ທຸນະ. ຕື່ນມື້ເຊົ້າ ກໍບໍ່ໄດ້ເຊົ້າແລ້ວເດີ ພີ່ນ້ອງທີ່ເຄົາລົບທັງຫຼາຍ. ມີລູກເຜິ້ງຫຼານທຳຖາມໄຖ່ມາ ເປັນໃດເຍພໍ່ເຖົ້າ ວ່າຊັ້ນ ສຸຂະພາບດີຂຶ້ນແລ້ວໄປ? ໂອ້ ດີຂຶ້ນຫຼາຍເລີຍເດີ ລູກຫຼານຄຳແພງເດີ ດີຂຶ້ນຫຼາຍແລ້ວ. ຕຽມຕົວວ່າຈະໄປທ່ຽວ ຄວາມຕັ້ງໃຈວ່າຈະໄປທ່ຽວນະ ແຕ່ກໍຍັງໄປບໍ່ທັນໄດ້. ສະນັ້ນສຸຂະພາບອີ່ພໍ່ດີຂຶ້ນແລ້ວ ຂອບໃຈເດີທີ່ໄຖ່ຖາມມາເດີນະ. ຂໍຖືໂອກາດຕອບໃນຂະນະນີ້ລະ ຕອນນີ້ລະ ຍາພໍ່ເລີ່ມເປີດສະຖານີວິທະຍຸກະຈາຍສຽງແຫ່ງຊາດບ້ານໜອງຫອຍຂອງຍາປູ່ແລ້ວເດີ. ເລີ່ມເປີດແລ້ວນະ. ຂອບໃຈ ຂອບໃຈທີ່ຖາມນະ ສະແດງຄວາມຫ່ວງໃຍຍາປູ່ນະ ອາຍຸວັນໝັ້ນຂວັນຍືນເດີ. ໃນວາລະດີທີ່ຈະຂຶ້ນສູ່ປີໃໝ່ລາວ ສົງການລາວນະ ຂໍໃຫ້ລູກຫຼານທຸກຄົນແຫຼະນະ ຈົ່ງເປັນສຸກເປັນສຸກເດີ ລູກຫຼານເດີ ທຸກຄົນເດີນະ ທີ່ເປັນຫ່ວງອາຈານປູ່ ຖາມໄຖ່ມາ ຂອບໃຈຫຼາຍໆ. ເອົ້າ ກໍຖືວ່າມາອີກແລ້ວ ແກ້ວແກ່ນສັດທາທຳ ພີ່ນ້ອງ ມາອີກແລ້ວ ແກ້ວແກ່ນສັດທາສິນ ມາອີກແລ້ວ ແກ້ວແກ່ນສັດທາທຳ ສັດທາທານ ພີ່ນ້ອງ. ນີ້ ມາຈາກກ້ຳທ້ອງຖິ່ນແດນໃດ ຍັງບໍ່ທັນຮູ້ເລີຍ ຍາປູ່ຈະຖາມເພິ່ນນີ້ລະນະ ຈະຖາມດຽວນີ້ລະ. ທີແລກກໍວ່າຊິບໍ່ເປີດປະຕູຮັບເພິ່ນລະເດ້ ນັກເລງມາແຕ່ທາງໃດວ່ານະ. ຫຼຽວເບິ່ງມັນບໍ່ໄດ້ແມ່ນນັກເລງຈັກນີ້ ໃຫ້ຍາປູ່ເວົ້າໄປກ່ອນ. ອໍ ຍາປູ່ປິດປະຕູເຂົ້າເຮືອນເດ້ພີ່ນ້ອງ ປິດໄວ້ ເພິ່ນຕຽມຊິພັກຜ່ອນເດ້. ອາກາດມື້ນີ້ກໍຄ່ອນຂ້າງເຢັນໆ ວ່າຊິນອນພັກຜ່ອນກ່ອນວ່າຊັ້ນນະ. ລົດຈັກດັງຢູ່ແຄງໆໆຢູ່ ອ້າວ ຜູ້ໃດມານີ້ວ່າຊັ້ນ ກໍຈອບໆມອຍໆຢູ່ເດ້ ຢ້ານວ່ານັກເລງເນາະ. ຈອບເບິ່ງ ໂອ້ ບໍ່ແມ່ນພີ່ນ້ອງ ນັກເລງບໍ່ເປັນແນວນີ້ດອກນະ ຫຼໍ່ແທ້ໆນີ້ນະ ນີ້ນະ ນະ ບໍ່ໄດ້ແມ່ນນັກເລງຈັກດີ້ເລີຍ ຍາປູ່ໃສ່ຮ້າຍເຂົາ ໂອ້ຍ ເປັນຕາຊັງ. ນີ້ ນີ້ນັກເລງມາແຕ່ໃສນີ້ ຈື່ບໍ່ນະ? ຢ່າໄປຮຽນເວົ້າເດີວ່າເຂົາເຈົ້າເປັນນັກເລງນະ ລູກຫຼານເຮົານີ້ແຫຼະພີ່ນ້ອງ. ນີ້ ມາຈາກບ້ານຫຍັງນີ້? ບ້ານຫຍັງ? ບ້ານນາປົງ. ບ້ານນາປົງນະນີ້ ບ້ານນາປົງ ປ່າໜາມນີ້ນະ ເມືອງອຸທຸມພອນນີ້. ຊິນັກເລງຈັ່ງໃດ? ຍາປູ່ກັບຜີບ້ານະ ເວົ້າລູກຫຼານບ້ານເມືອງແນວນັ້ນ. ຍາປູ່ນີ້ບໍ່ໄດ້ເປັນຕາແລ້ວນະ. ໂອ້ຍ ນະ ລູກຫຼານໄປຫາມາ ເຮັດໃດຈະໄປເວົ້າວ່າເຂົາເປັນນັກເລງ ເປັນຕາຊັງ. ອັນນີ້ກໍບໍ່ແມ່ນພໍ່ດາມແຫຼະ. ຍາປູ່ກໍວ່າໃຫ້ເຂົາຊັງແຫຼະ ເຂົາຍັງມາຢູ່. ນີ້ນະ ໄປແນວໃດມາແນວໃດ ລູກຫຼານຄຳແພງ ຄືວ່າແຕ່ງຂັນຫຼໍ່ໆແທ້ນີ້ ຫຶ? ມາຕໍ່ເຕີມເສີມດວງ. ໂອ້ ຍາປູ່ຜາຂາວ ອັນທີ່ຕັ້ງໃຈມານີ້ນະ. ໂດຍ ມາຕໍ່ເຕີມເສີມດວງ. ໂດຍ ໂອ້ ຊື່ວ່າແນວໃດເກາະ? ຊື່ແດງ. ແດງ. ໂດຍ ແນ່ ເຮີ້ຍ ໄທເຮືອນຂ້ອຍກໍຊື່ແດງຄືກັນເດ້. ງາມຄື ງາມຄືໄທເຮືອນອາຈານ. ອາຕາຍ ນາງເອກ ຂ້ອຍກໍຊື່ແດງຄືກັນໄດ໋. ເຈົ້າກໍຊື່ແດງອີກຫວາ? ໂອ້ ເອົາອີກແລ້ວນະ ອີນາຍນີ້. ຜູ້ນີ້ຊື່ຫຍັງລູກຫຼານຄຳແພງເຈົ້າ? ຊື່ລຳໄຍ. ສ້າງຄອບຄົວແລ້ວຫຼືຍັງ? ຍັງ. ຢູ່ຕາຍຫຍັງລະ? ຍັງ. ບັກອັນນີ້ ຫາກູນີ້ເປັນໝໍສູດ ຊິເວົ້າພາສາຫຼວງພໍ່ຄູນເລີຍ ຫາກູນີ້ເປັນໝໍສູດນະ ກູສູດຂວັນໄດ້ເດ້ລູກ ປະໂທ. ຟັງບໍ່ ວ່າຄັນວ່າອີ່ພໍ່ ຢ້ານວ່າບໍ່ເຊື່ອໝັ້ນອີ່ພໍ່ນະ ອີ່ພໍ່ສູດຂວັນໄດ້ນະລູກ ຟັງບໍ່ ຟັງບໍ່? ຟັງ. ຟັງເນາະ. ຟັງ. ສີສີ ມື້ນີ້ແມ່ນມື້ດີ ສີສີ ມື້ນີ້ແມ່ນມື້ໂຊກ. ນີ້ ຄັກບໍ່ລູກ ຄັກບໍ່? ຄັນສູດຄັກແລ້ວຊິໃສ່ຄາຍໃຫ້ຫຼາຍປານໃດລູກ? ບາດແຕ່ງງານຫັ້ນນະ. ຮອດມື້ກ່ອນເນາະ. ຮອດມື້ກ່ອນ. ຍັງບໍ່ໄດ້ແຕ່ງ. ຍັງບໍ່ໄດ້ແຕ່ງ ລະເວົ້າກ່ອນບໍ່ໄດ້. ເປັນໃດ ອີ່ພໍ່ສູດຂວັນຄັກຢູ່ບໍ່ລູກ? ຄັກນະ. ໂຕກອັນນີ້ແມ່ນໂຕກໄມ້ຈັນ ຂັນອັນນີ້ແມ່ນຂັນໄມ້ແກ້ວ ຂຸນນາງທັງຫຼາຍພາກັນຕົກແຕ່ງແລ້ວ ຈຶ່ງເອີ້ນວ່າພາຂວັນ. ເປັນຕາຂວັນມາຢູ່ບໍ່ເອີຍ? ຢ່າໃສ່ນ້ອຍເດ້ ໃສ່ຄາຍໃຫ້ຍາປູນະ ຍາປູສູດຂວັນຄັກໆເດ້. ບໍ່ມີຜູ້ໃດຍ້ອງຍາປູດອກ ສ່ວນຫຼາຍກໍຍາປູຍ້ອງເອງ. ນະ ຄັນໃສ່ຄາຍຊິຫຼາຍໆ ປາດໂທ້ ສູດຮອດ 5 ໂມງແລງກໍໄດ້ ສູດຈົນແຂກທີ່ຖືກເຊີນມາໄດ້ບໍ່ໄດ້ຮັບປະທານອາຫານ ຍາປູກໍເຮັດໄດ້ ຄັນໃສ່ຄາຍຫຼາຍນັ້ນ. ໄກ່ກໍບໍ່ຢາກໃຫ້ໃສ່ ໄກ່ຫັ້ນ ເພາະມັນນ້ອຍ. ໂຕໃດມັນລື່ນໄກ່ ເປັດກຶກ ຫາຕົ້ມເປັດກຶກ ເປັດກຶກກໍຢ່າຕົ້ມໂຕນ້ອຍເດ້ ຕົ້ມໂຕໃຫຍ່. ເຫັນບໍ່ ໝໍສູດເຫັນແກ່ກິນ ມັກເວົ້າແບບນີ້ແຫຼະ ໝໍສູດເຫັນແກ່ໄດ້ ແລະ ມັກເວົ້າແບບນີ້ແຫຼະນະ. ຂໍອະນຸຍາດຖາມອີກເທື່ອໜຶ່ງ ບັດນີ້ຄືວ່າແຕ່ງຂັນມາ ມາຂໍຫຍັງເກາະ? ຕໍ່ເຕີມເສີມດວງ ມາຂໍຕໍ່ເຕີມເສີມດວງນຳຍາປູ່ຜ້າຂາວ. ໂອ້ ເກີດວັນຫຍັງເກາະ? ວັນພະລືຫັດ. ວັນພະລືຫັດ. ເດືອນຮະ? ຂໍຖາມເດືອນ. ເດືອນ 12. ເດືອນ 12. ສ້າງຄອບຄົວແລ້ວຫຼືຍັງ? ສ້າງແລ້ວ. ໂອ້ ສາທຸ ອະນຸໂມທາມິນະ ໃຫ້ຮັກກັນແພງກັນນະ ດູແລກັນ ໃຫ້ຄອບຄົວມັ່ງມີສີສຸກຕະຫຼອດໄປ. ດີໃຈນຳເດີ. ໂດຍ ສາທຸນະ. ມາຈາກບ້ານນາປົງພີ່ນ້ອງ. ປາດໂທ້ ເຂົາແຕ່ງຂັນມາຕໍ່ເຕີມເສີມດວງເພິ່ນວ່ານະ. ດັນໃສ່ຜູ້ຮັບຂັນເຂົາບໍ່ທັນໄດ້ຮັບດອກນີ້ ລາວຍັງໂຍຂັນຢູ່ນະ ບໍ່ທັນໄດ້ຮັບຂັນລາວນັ້ນນີ້ນະ. ຍາປູ່ຕ້ອງໄຖ່ຖາມລາວກ່ອນນະ. ເພິ່ນວ່າມາຕໍ່ເຕີມເສີມດວງວ່າຊັ້ນ ນຳຍາປູ່ຜ້າຂາວ. ສາທຸ ເພິ່ນວ່ານະ ຕໍ່ໃຫ້ເຂົາໜ້ອຍແດ່. ແມ່ ຍາປູ່ນີ້ເຖິງຂະໜາດນັ້ນວ່ານີ້ຮະ. ຮະ ຍາປູ່ນີ້ເຖິງຂະໜາດນັ້ນຫວາ? ຫາຕໍ່ເຕີມເສີມດວງໃຫ້ເຂົາໄດ້ອີ່ຫຼີຫວາ? ປະໂຖ ເອົາ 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 ແນວໃດກໍຢ່ານະ. ດວງດີດວງເດັ່ນດວງເດີນ ດວງດີດວງເດັ່ນດວງເດີນ. ດວງບໍ່ດີໄດ້ແບບໃດຍາປູ່? ດວງດ້ອຍ ດວງດັບ ດວງບໍ່ເດີນ ກໍຊິແມ່ນດວງບໍ່ດີມຶງເນາະ. ເວົ້າແນວນັ້ນແຫຼະນະ. ເອົາ ແນະນຳສ່ວນຕົວເດີພີ່ນ້ອງເດີ. ນີ້ຄືຄວາມເຊື່ອຂອງລູກເຜິ້ງຫຼານທຳ ຫຼາຍທີ່ຫຼາຍບ່ອນທີ່ມາຂໍພອນນຳ ໃນວາລະດີທີ່ຈະຂຶ້ນສູ່ປີໃໝ່ໆ ຫຼາຍໆ ພີ່ນ້ອງເອີຍນະ ມາຂໍພອນນຳອາຈານປູ່. ອາຈານປູ່ກໍນັ່ງພິນິດພິເຄາະຢູ່ວ່າ ຊິຕອບສັດທາຂອງເຂົາໃນລັກສະນະໃດ. ອັນນີ້ກໍເປັນດຸນພິນິດຂອງຍາປູ່ເນາະ ພີ່ນ້ອງເນາະ. ເອົາ ສິດທິຄວາມເຊື່ອສ່ວນບຸກຄົນ ພີ່ນ້ອງເອີຍ ບໍ່ວ່າກັນ. ສາທຸ ອະນຸໂມທາມິ.